ມື້ນີ້ເຮົາຈະມາສາທິດການນຳໃຊ້ໂຕ Radiance OCR API Service ເນາະ, ເຊິ່ງວ່າໂຕນີ້ແມ່ນເຮົາເຮັດເປັນເດໂມມາໃຫ້ເບິ່ງເນາະ, ໃນກໍລະນີທີ່ເຮົາສ້າງແພລດຟອມໃດແພລດຟອມໜຶ່ງທີ່ຕ້ອງການ KYC ເນາະ. ສ່ວນຫຼາຍກໍຄືເຮົາຈະໃຫ້ທຳການອັບໂຫຼດຮູບພາບເນາະ, ຈະເປັນທັງລຸ່ມ ຫຼື ທັງເທິງກໍຕາມເນາະ. ໂຕນີ້ກໍຄືເວລາທີ່ເຮົາໃຊ້ໂຕ OCR Service ຂອງເຮົາ ກໍຄືເຮົາສາມາດອັບໂຫຼດຮູບພາບໄປແລ້ວເນາະ ແບບນີ້. ຫຼັງຈາກນັ້ນຂໍ້ມູນຕ່າງໆທີ່ຖືກອັບໂຫຼດໄປນີ້ເນາະ ມັນຈະທຳການຕື່ມໃຫ້ອັດຕະໂນມັດເນາະ ຈາກຂໍ້ມູນທີ່ຢູ່ໃນບັດປະຈຳໂຕ ໂດຍທີ່ບໍ່ຕ້ອງໃຫ້ລູກຄ້າທຳການຕື່ມຂໍ້ມູນໂຕນີ້ເອງເນາະ. ນອກຈາກທີ່ເປັນບັດປະຈຳໂຕແລ້ວເນາະ ເຮົາຍັງມີໂຕທີ່ເປັນພາສປອດເນາະ. ອັນນີ້ເຮົາກໍເລືອກທີ່ເປັນພາສປອດ ແລ້ວກະອັນນີ້ແມ່ນເປັນຮູບພາບຕົວຢ່າງຊື່ໆເນາະ, ຂໍ້ມູນບໍ່ແມ່ນຂໍ້ມູນຈິງເນາະ. ກະເຮົາທຳການໂປຣເຊສຮູບພາບໂຕນີ້ແລ້ວ ຂໍ້ມູນທຸກອັນກໍຄືຈະເຂົ້າມາຢູ່ໃນຟອມອັດຕະໂນມັດເຊັ່ນກັນເນາະ ໃນກໍລະນີທີ່ເປັນພາສປອດເນາະ. ສະນັ້ນ ປັດຈຸບັນເຮົາສາມາດເຮັດໄດ້ທັງ ID ກາດ ແລ້ວກະພາສປອດເນາະ, ເຊິ່ງວ່າວິທີການເຊື່ອມຕໍ່ກໍສາມາດເຂົ້າໄປທີ່ເວັບໄຊຂອງ Radiance OCR ເນາະ ແລ້ວກະທຳການສະໝັກສະມາຊິກ ສ້າງ API ເນາະ, ສ້າງ API ຄີໂຕນີ້ເນາະ ສາມາດສ້າງໄດ້ຫຼາຍໆອັນເນາະ. ຫຼັງຈາກນັ້ນມາກະໄປເລືອກຢູ່ທີ່ ເຂົ້າໄປທີ່ Document ກໍໄດ້ເນາະ ເພື່ອຊອກວິທີການເຊື່ອມຕໍ່ເນາະ. ວິທີການເຊື່ອມຕໍ່ກໍຄືຜ່ານ POST ເນາະ HTTP request ຜ່ານ POST ໂຕນີ້ ຫຼືຈະເຮັດເປັນໃນລັກສະນະຂອງຮູບແບບທີ່ເປັນຟອມກໍໄດ້ເນາະ. ເຮົາມີທັງສອງແບບ. ສະນັ້ນ ເຂົ້າໄປແລ້ວກະເອົາ API ໂຕນີ້ໄປເນາະ ແລ້ວກະ Header ກໍໃສ່ເປັນ Content Type ເນາະ ຈະເປັນ JSON ຫຼື Form Data ກໍໄດ້ເນາະ ແລ້ວກະ API Key ກໍເອົາຕາມທີ່ເຮົາສ້າງເມື່ອກີ້ນີ້ເນາະ. ຂໍ້ມູນທີ່ສົ່ງໄປກໍມີປະເພດຂອງເອກະສານ ແລ້ວກະຕາມດ້ວຍຮູບພາບເນາະ. ຫຼັງຈາກນັ້ນກໍຈະໄດ້ຂໍ້ມູນໂຕນີ້ມາ ກໍສາມາດເອົາຂໍ້ມູນໂຕນີ້ໄປແມັບໃສ່ກັບຟອມເອກະສານທີ່ເຮົາພັດທະນາຢູ່ໃນລະບົບຂອງເຮົາເນາະ. ສ່ວນ Error Code ຕ່າງໆເນາະ ກໍສາມາດມາເບິ່ງໄດ້ຢູ່ໃນນີ້ເນາະ. ວິທີການເຊື່ອມຕໍ່ຢູ່ໃນ Documentation ເນາະ ສາມາດທົດສອບການເຊື່ອມຕໍ່ໄດ້ຜ່ານ API Key ທີ່ເຮົາສ້າງເນາະ ແລ້ວກະມາເລືອກຢູ່ໃນນີ້ໄດ້. ກະປະມານນີ້ເນາະ ສຳລັບວິທີການເຊື່ອມຕໍ່ໂຕ Radiance OCR API Service ເນາະ.